ພະແນກສຶກສາທິການ ແລະ ກິລາແຂວງໄຊສົມບູນ ໄດ້ມີການຈັດກອງປະຊຸມພົບປະແລກປ່ຽນບົດຮຽນກັບສະຖາບັນເຕັກໂນໂລຊີກຸຍໂຈ້ ສປ ຈີນ. ພິທີຈັດຂຶ້ນໃນວັນທີ 25 ພະຈິກຜ່ານມານີ້ ໂດຍພາຍໃຕ້ການເປັນປະທານຮ່ວມຂອງທ່ານ ແອ ສອຍສຸວັນ ຮອງຫົວໜ້າສາຂາທະນາຄານແຫ່ງ ສປປ ລາວ ພາກເໜືອແຂວງອຸດົມໄຊ, ທ່ານ ເອກະລາດ ສີສານ ຮອງຫົວໜ້າສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ, ຜູ້ມີສ່ວນຮ່ວມໃນວຽກງານຕະຫຼາດທຶນ, ນັກທຸລະກິດ, ຜູ້ປະກອບການ, ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງເພື່ອເປັນການສ້າງຄວາມເຂັ້ມແຂງໃຫ້ແກ່ສະມາຊິກສະພາບໍລິຫານ, ຜູ້ບໍລິຫານຂັ້ນສູງ ແລະ ຂັ້ນຂະແໜງການຂອງບັນດາບໍລິສັດຈົດທະບຽນ, ບໍລິສັດເປົ້າໝາຍ ແລະ ຜູ້ມີສ່ວນຮ່ວມໃນວຽກງານຕະຫຼາດທຶນໄດ້ແລກປ່ຽນພັດທະນາທັກສະ ແລະ ຄວາມຮູ້ຄວາມເຂົ້າໃຈເລິກເຊິ່ງກ່ຽວກັບພາລະບົດບາດ, ໜ້າທີ່ຕົ້ນຕໍໃຫ້ເລິກເຊິ່ງ, ພ້ອມທັງຮັບປະກັນຜົນການດຳເນີນງານ ແລະ ການຂະຫຍາຍຕົວຂອງບໍລິສັດໃຫ້ມີປະສິດທິຜົນ. ການຝຶກອົບຮົມຜູ້ເຂົ້າຮ່ວມໄດ້ສົນທະນາ ແລກປ່ຽນບົດຮຽນທີ່ຕິດພັນກັບການດຳເນີນທຸລະກິດແບບມືອາຊີບ, ຄວາມສຳຄັນຂອງການຄຸ້ມຄອງບໍລິຫານທີ່ດີ, ຍຸດທະສາດ ແລະ ການບໍລິຫານຄວາມສ່ຽງຂອງບໍລິສັດ. ສຳລັບສະມາຊິກສະພາບໍລິຫານ, ສະພາບໍລິຫານທີ່ມີປະສິດທິພາບ ແລະ ການລາຍງານ ແລະ ການເປີດເຜີຍຂໍ້ມູນ. ຊຸດຝຶກອົບຮົມຍັງໄດ້ມອບໃບຢັ້ງຢືນສຳເລັດການຝຶກອົບຮົມຕື່ມອີກ.